ລ້າງອີກ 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 ລ້າງອີກລູກ ລ້າງອີກ ເລັວໆ. ພໍແລ້ວ ຕົ້ມຈົນມັນດັງ. ອ້າຍເຊື່ອວ່າ FC ອ້າຍທຸກຄົນຢາກໃຫ້ເຈົ້າລ້າງແຫຢູ່ເບິດມື້. ພາເພິ່ນມາຖ່າຍຄລິບທຸກຄົນ. ມັນຕື້ນເນາະ ບໍ່ເລິກປານໃດເນາະ ດີກັນເນາະ. ບໍ່ຮອດໜອງຈັກເທື່ອດອກມື້ນີ້ ບໍ່ຮອດໜອງຈັກເທື່ອ. ໃສ່ດີໆກວ່ານີ້. ອ້າຍຄືເຫັນພວກເຈົ້າບໍ່ຊັດປານໃດວະ. ນາຍເຫັນຕາລາວສະຫວ່າງແດ່ນາຍ ພາມືຫັນຟາດໂລດ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນເດີ ພົບພໍ້ກັບຊ່ອງນີນາ ສາວຫົວຍາງຈ້າ. ມື້ນີ້ຂ້ອຍກະຊິພາທຸກຄົນອອກໄຮ່ອອກນາເນາະ ແຕ່ວ່າພິເສດໜ້ອຍໜຶ່ງ ໜ້ອຍດຽວເນາະ ພິເສດກະໄດ້ ມີບ່າວຝັ່ງໄທເພິ່ນມາຫຼິ້ນນຳທຸກຄົນ. ຂ້ອຍວ່າເຈົ້າກະໜ້າຊິຄຸ້ນໆດອກ ບ່າວເສື້ອເຫຼືອງໆ ຂ້ອຍໃບ້ໃຫ້ ເສື້ອເຫຼືອງໆເຖົ້າໆດອກພີ່ນ້ອງ. ເພິ່ນມາຫຼິ້ນນຳເນາະ ເພິ່ນແວະມາຫາແຕ່ມື້ວານນີ້ ຄ່ຳແລ້ວກະເລີຍມາຖ່າຍຕອນເຊົ້າເອົາເນາະພີ່ນ້ອງ. ດຽວຊິພາທຸກຄົນໄປເບິ່ງວ່າເປັນໃຜ ຂີ້ຮ້າຍໆ ເຈົ້າເດົາເບິ່ງໂລດ. ຕອນນີ້ຂ້ອຍກະຍັງຢູ່ເຮືອນ ຊິອອກກັນໄປຖ່າຍຄລິບຢູ່ນານ້ອງພັດສະລາເນາະພີ່ນ້ອງເນາະ. ຂ້ອຍຊິພາທຸກຄົນໄປເບິ່ງເນາະວ່າເປັນໃຜ ໄປລຸ້ນໄປຊົມກັນເລີຍຈ້າ. ນີ້ໆ ທຸກຄົນ ຈັກໃຜແຫຼະອັນນີ້ກະ ອັດໜ້າອັດຕາ ຄືຊິຫິວຢູ່ຫິວນອນ ແບບໄປແວະຫາຜູ້ສາວບໍ? ເຫັນແຕ່ຕາຮູ້ແລ້ວບໍວ່າເປັນໃຜ? ຖ່າຍຄລິບບໍ່? ໂອ້ ວ່າແມ່ນເວົ້າອີ່ຫຍັງ ເຖົ້າໆ ຄິວໆ ຫາເວົ້າເລີຍ ອາຍເຂົາ. ອາຍແນ່ພີ່ນ້ອງ. ໄດ້ຍິນບໍ່ໄດ້ກໍສະໝອກໃຈປານນັ້ນ. ຄືຊິກັ້ນໃຈແມບໆແຫຼະເນາະ ອັນຄຳວ່າເຖົ້ານີ້. ຜູ້ບ່າວໄທເສື້ອເຫຼືອງຍັງໄຄແນ່ ຍັງມີແຮງໃຈຂຶ້ນມາ ໄດ້ຍິນຄຳວ່າເຖົ້າໆ ໂອ້ ເອົ້າ ຈິດໃຈຫໍ່ຫ່ຽວ. ບ່າວເຖົ້າໃສ່ເສື້ອສີເຫຼືອງ ບໍ່ຖືກບໍ່ໄດ້ ເຂົາເວົ້າຜິດບໍ່ໄດ້ທຸກຄົນ. ບໍ່ຜິດ ແຕ່ວ່າມີຄຳວ່າເຖົ້າ ໆ. ຖືກຕ້ອງ ຄຳວ່າເຖົ້າ. ທໍ້ແທ້ໃຈເລີຍ. ຊິພາຂ້ອຍໄປໃສເນາະມື້ນີ້ເນາະ? ນອນດຶກຕັດຄລິບຫຼາຍ. ເຈົ້າລະຊິພາໄປໃສ? ໄດ້ຂ່າວແວ່ວໆວ່າຊິພາກັນໄປຕົກເບັດແມ່ນບໍ່? ບໍ່ແມ່ນ ໄປສອນກຸ້ງ. ຮະ? ໄປສອນກຸ້ງ. ເອົ້າ ນາຍຄືວ່າໄປຕົກເບັດ? ຕົກເບັດບໍ່ນາຍ ຫຼືສອນກຸ້ງນາຍ? ຕົກເບັດຫຼືສອນກຸ້ງ? ລະຫວ່າງຕົກເບັດກັບສອນກຸ້ງ ມັກອັນໃດສຸດ? ຕົກເບັດ. ເພິ່ນບອກວ່າມັກຕົກເບັດ. ໂອເຄ ດຽວພາໄປເບິ່ງ ພາລຸ້ນໄປຊົມກັນເລີຍນີ້ ແດດໆຈ້າ. ເອົາຜ້າຫົ່ມໄປພ້ອມ. ສາວເສື້ອຂາວໆນີ້ກໍຈະແມ່ນຂີ້ຮ້າຍ. ຕອນນີ້ກຳລັງຕຽມພ້ອມຈ້າ. ເອີຍ ຕອນນີ້ກຳລັງຕຽມພ້ອມ ຂ້ອຍກໍໄດ້ຂຶ້ນລົດກັບບ່າວເຖົ້າອີກແລ້ວທຸກຄົນ. ດຽວໆ ຟັງເບິ່ງດຽວນີ້ ຖະໜັດວ່າແຕ່ບ່າວເຖົ້າ ບ່າວເຖົ້າ ສົງໄສຊີວິດນີ້ພໍ້ແຕ່ບ່າວເຖົ້າໄດ໋. ເອົ້າ ກໍໄດ້ຄົນມີຜູ້ບ່າວເຖົ້າເນາະ. ເມື່ອຍນຳກູເດ້. ບ່າວເຖົ້າກໍເລີຍຕິດປາກນະທຸກຄົນ. ໂອ້ຍ ຂຶ້ນໄປຫາເອົານ້ຳກ່ອນ. ຕອນນີ້ກະກຳລັງເດີນທາງ. ອ້າວ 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 ເວໄປໃສເນາະ? ອາໂກ ຫົ່ມໜ້ອຍດຽວໜຶ່ງ. ອີກເນາະ ກໍຕ້ອງວ່າມີກ້ອງຢູ່ສອງຂ້າງເລີຍຄັບຕອນນີ້. ດົງຕົວເອງ. ເດ ພະເອກມາກໍຕ້ອງມີກ້ອງເສີດສາຍ ສາຍໄຟສ່ອງເຂົ້າໂຕໄດ້. ມີບວກແກງອີກ ແກງຄືຊິແຊບເນາະ. ເຮົາຈະແກງໃຫ້ເຈົ້າກິນດອກ ເຮົາຢາກໃຫ້ເຈົ້າກິນຄົນດຽວ. ເມື່ອຍເດ້. ໂອ້ ນ້ອງຫຍັງຫັ້ນ? ນ້ອງເນດ. ນ້ອງເນດ. ປ້າດ ເຫັນປີການີ້ເປັນເດັກນ້ອຍຢູ່. ປ້າດໂທ້ ເຫັນຜູ້ສາວນີ້ສາຍຕາແວວວາວເລີຍເນາະ. ໂອ້ຍ ເປັນສາວເລີຍ. ມີແຕ່ສູແຫຼະ ບໍ່ສາມາດທີ່ຈະອີ່ຫຍັງໄດ້ເລີຍ. ເປັນໄດ້ ມັນລຶ້ງເຫຍື່ອລະ. ຊຸມສູມັນລຶ້ງເຫຍື່ອ. ຄັນວ່າແມ່ນເບັດກະໃສ່ບໍ່ກິນລະ ໃສ່ຂີ້ກະເດືອນນີ້ບໍ່ກິນລະ. ເອີຍ ຂີ້ກະເດືອນ ເຂົາຢາກຫຍອກນຳເພິ່ນຕິ. ໂອ້ຍ ບໍ່ນະ ນັ້ນຈະວ່າຫາ ອ້າຍຄືບໍ່ເຫັນເຈົ້າ. ເອົາ ໄອ້ນາຍ ເຈົ້າຊິໄປໃສແລ້ວ ເຊົາຢູ່ພີ້. ເອີ ຫົວເຮົານັ່ງກະເດຢູ່ ບໍ່ໄດ້ຈັ່ງຄວາມ. ຖາມນ້ອງເຂົາເປັນຈັ່ງໃດມາຈັ່ງໃດ ຊື່ຫຍັງ. ເອົ້າ ເນາະ ແມ່ນບໍ່? ເຮົາຢູ່ພີ້ ເຈົ້າມານັ່ງເພງຢູ່ພີ້. ເຮົາຢູ່ອີໜ້າ ເຈົ້າມານັ່ງເພງຢູ່ພີ້. ເອົາ ກໍເລື່ອງຂອງເຈົ້າ ເຈົ້າກໍເຮັດວຽກຂອງເຈົ້າໄປຕິ. ປີຂອງລະ 15. ໂອ້ ກຳລັງແບບວ່າ ດອກຈຳປາກຳລັງຕູມໆເລີຍ. ໂອ້ຍເນາະ ຈະແມ່ນບາດເຖົ້າຫົວໂງ່. ເຖົ້າແລ້ວກໍຍັງຫົວໂງ່ອີກຢູ່. ແຕ່ແນວເຂົາວ່າກູນະ. ໂອ້ຍ ເປັນຕາຊັງໜີດີກວ່າບໍ່ຖ່າຍເຄື່ອງກ້ອງ. ໄປ ໄປ ເຮົາໄປ. ແມັດກັນອີ່ຫຼີ ແຕ່ງໂຕນີ້ກໍຄືແມັດກັນອີ່ຫຼີເນາະ. ຄືບໍ່ ສົ້ມຂຽວເສື້ອເຫຼືອງເນາະ. ຮູ້ສຶກໝິ່ນຫຍັງວະ ໄອ້ນາຍຢືນທາງລົມໝິ່ນຫຍັງວະ. ໂອ້ຍ ໄປຕຶກປາກັບເພິ່ນວ່າ ຂ້ອຍມີຂາສັ້ນຢູ່ເດ້ ໄປເບິ່ງກາງເກງເຂົາພໍ ກາງເກງເພິ່ນໃສ່ເຮັດວຽກເພິ່ນ ກໍພໍດີເລີຍ ໃສ່ລົງນ້ຳ ດຽວງົມປາ. ແຕ່ເສຍດາຍກາງເກງໃນ ກາງເກງໃນໂຕ 200 ກວ່າບາດ ບໍ່ຢາກເອົາລົງ ຖອດເນາະ. ບໍ່ ບໍ່ ບໍ່ຢາກເຫັນປີງອີ ຕາຂີ້ດຽດ. ມັນຊິບໍ່ຢາກລົງຂີ້ຕົມ ກາງເກງໃນມັນແພງ. ຢ່າມາເພິ່ງວັບເພິ່ງວັບນີ້ເດີ ຢືນທາງເໜືອລົມຫັ້ນເດີ. ບໍ່. ກາງເກງໃນໄວ້. ບໍ່. ໄປ ໄປ. ຕອນນີ້ເຮົາກະປ່ຽນເຄື່ອງແລ້ວເດີຈ້າ ໄປເດີ ບ່າວສົ່ງຂຽວນີ້ໄປເດີ. ຫວຍ ບ່າວສົ່ງຂຽວເສື້ອເຫຼືອງເດີທຸກຄົນ ແມັດກັນແຮງອີ່ຫຼີ. ຂອບໃຈເບິດ. ຢ່າໂຊຄາແຫຼະເດີ. ເສຍດາຍເກງໃນອີ່ຫຼີເດ້ ເວົ້າອີ່ຫຼີ ໃນໂຕ 200 ກວ່າບາດ ບໍ່ຢາກເອົາລົງນ້ຳຂີ້ຕົມເນາະ. ແກະອອກໄປນາຍໄປ. ຖອດອອກເນາະ ນີ້ ຖອດອອກ. ມັນກວ່າຫາ. ໂອ້ຍນະ FC ຊິດ່າເຈົ້າແຫຼະ. ເອົາ ມັນແພງໃດ໋. ອີ ຕາຂີ້ດຽດ. ກິນເຂົ້າລົງຢູ່ບໍ່ມື້ນີ້ເນາະ? ບໍ່ຊົງດອກ. ຫຼັງໃຜທຸກຄົນຈື່ຢູ່ບໍ່ນີ້? ຈື່ຢູ່ບໍ່ນີ້? ສະບາຍດີເດີ. ຊິພາກັນໄປໃສ ນ້ອງພັດສະລາມື້ນີ້ຫະ? ໄປຕຶກປາ. ໄປກັບໃຜ? ໄປກັບອ້າຍນາຍ. ໄປກັບບ່າວສົງຂຽວປະນີ້ຫະ? ເຂີນເລີຍສົງຂຽວ. ໂອ້ຍ ຊັອດຟີລເດ້ ຄືເນາະ ຄື ເຂົາໃຫ້ທາງມາຈອດເວລາເຂົາ ອັນນີ້ຈອດແລ້ວຍ່າງກໍແທ້. ຢາກອາຍເຈົ້າຂອງ ຢາກອາຍອີ່ຫຼີເດ້. ເອົາ ເຊື່ອບໍ່ ຄັນແຕ່ງໃນບ້ານນີ້ບໍ່ແຕ່ງເລີຍ. ນີ້ການສະແດງໃຫ້ນ້ອງໆ ກໍຊື້ໃຫ້ນ້ອງໆ ແບບພໍໄດ້ຍິ້ມໄດ້ຫົວ FC ນ້ອງໆ ກໍເຫັນກັນມີຄວາມສຸກ. ໂອ້ຍ ເຂົາບໍ່ໄດ້ຫົວ FC ຂ້ອຍ ເຂົາຊິດ່າເຈົ້າ. ໄປໆ ແດດປ່ຽງໆ. ບໍ່ຮອດນ້ອງຈັກເທື່ອດອກມື້ນີ້ ບໍ່ຮອດນ້ອງຈັກເທື່ອ. ຂັບໃສ່ດີໆກວ່ານີ້. ຄືເຫັນພວກເຈົ້າບໍ່ຊັດແນວ. ນາຍເຫັນຕາລາວສະຫວ່າງນີ້ນາຍ ພາມືຫັນຟາດໂລດ. ຢ້ານໜ້າດຳພີ່ນ້ອງເອີຍ ຢ້ານໜ້າດຳ. ຈົນຂຽວແລ້ວຍັງເວົ້າໄດ້ຢ້ານດຳຢູ່. ກໍນັ້ນແຫຼະ ຢ້ານມັນດຳ. ຫາແນວມາປິດໜ້າໄວ້ ເພາະໄວ້ທາຄຣີມກັນແດດບັດນີ້ນະ. ໄປ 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 ຍ່າງ ຍ່າງ ຍ່າງ. ເຫັນຫຸ່ງຢູ່ແລ້ວວ່າເນາະ ຕົກຄັນນານີ້ບໍ່ຮັບຜິດຊອບເດີ ຊິບອກນະ. ເກີບກໍບໍ່ໃສ່. ອອງໄປແດ່ນາຍ ອອງໄປແດ່. ຕອນນີ້ກໍລົງມາໜອງແລ້ວຈ້າ ຕຽມໂຕ ຖ້າບ່າວນາຍຫວ່ານແຫໃຫ້ທຸກຄົນ. ແມ່ນເຂົາມາຊອດກິນເບິດແລ້ວ ບໍ່. ເພາະວ່າເຮົາຊິເປັນຄົນງົມ ບ່າວນາຍລາວເປັນຄົນຫວ່ານແຫ ກໍເລີຍຕ້ອງຖ້າເພິ່ນພີ່ນ້ອງ ຕ້ອງຖ້າເພິ່ນຄົນດຽວ. ເຮົາຫວ່ານເປັນ ຄັນຫວ່ານເປັນ ໂອ້ຍ ບໍ່ໄດ້ງົມຊ່ຳນີ້ຫະ ລົມພັດເຢັນດີ. ງົມປາເກັ່ງ. ຍັງ ເຮັດຫຍັງເປັນອີກ? ແລ້ວກະ ໜຶ້ງເຂົ້າ ໜຶ້ງເຂົ້າ ຕຶກເບັດ. ຕຶກຫຼືຕົກ? ຕົກເບັດ. ຫາ ໄດ້ຍິນປາກເຈົ້າວ່າຊິກິນຫະ. ແມ່ນບໍ່? ໄດ້ແລ້ວ. ລາວບອກແນວໃດເກາະ? ເຈົ້າວ່າຫຍັງເກາະ? ປາກມັນ ເບິ່ງປາກມັນ. ຊິເຈົ້າ ເຂົ້າໄປ ຖ້າໃຜເດົາປາກນ້ອງພັດສະລາອອກນະ ແມ່ນມາເດີທຸກຄົນ. ເຈົ້າກັນເວົ້າຫຍັງ ອ້າຍກໍບໍ່ຮູ້ຄືກັນ. ກູພາດເນາະ ຫັ້ນເນາະ. ກູໜ້າຊິນັ່ງລົງຊີ້ເນາະ. ໂອ້ຍ ຈະໄດ້ສິ້ນຜຶ່ງວັບຜຶ່ງວັບໄປໄດ້ນີ້. ມັນມາຖືກ້ອງມານຳເດີ. ໄປນະ. ຕຶກ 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 ມື້ນີ້ບ່າວລາວຊິ ປິດຕາຕຶກປາກໍໄດ້ກິນ ເບິ່ງໂລດນະ. ເພິ່ນກໍວ່າເພິ່ນຜູ້ໜຶ່ງແຫຼະເນາະ. ໂອ້ຍ ໂອ້ຍ ຕົກນ້ຳ ສາທຸ ເວລາຕຶກທາງລຸ່ມມັນທາງເລິກມັນກໍໄດ້. ແດດໆນີ້ກໍພາໝູ່ມາຕຶກແຫ ໝູ່ຢູ່ເຮືອນອົບຜິວດາບັກຫຼາຍໆ ມື້ໜຶ່ງໃຫ້ມາດຳຍ້ອນອັນ ພາເພິ່ນມາຖ່າຍຄລິບທຸກຄົນ. ຊ້ຳມາລຳ. ເຮີ້ຍ ລຸຍ ມັນຕື້ນເນາະ ບໍ່ເລິກປານໃດເນາະ ດີກັນເນາະ. ແລ້ວເຂົາກິນເບິດແລ້ວນີ້ ໄດ້ບໍ່? ມື້ນີ້ເຮົາຊິພາທຸກຄົນມາ ງົມປາ ມາງົມປາ ລຸຍ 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 ເຕັມທີ່ໄປເລີຍລູກເອີຍ. ໃສ່ວ່າແຮນາຍວ່າໄດ້ຢູ່ໃສວະ? ຮະ? ເຈົ້າວ່າແຮ ບໍ່ແມ່ນແຮອ້າຍໃດ໋ ແຮເຈົ້າໃດ໋. ແຮເຈົ້າ ແຮໜ້າ ໄອ້ນາຍບໍ? ເບິ່ງເຈົ້າວ່າກະແຈລົດນ້ອງນາຍ ມັນຊິມີຢູ່ບໍ່ນີ້? ບໍ່ມີ ບໍ່ດີດບໍ່ດອງ ງົມເບິ່ງສ່ຳໜຶ່ງກໍຮູ້ລະ. ພວກເຈົ້າເປັນຊຽນຢູ່ ໄປໝ່ອງໃດກໍມີແຕ່ຕຶກປາ ເພາະວ່າເພິ່ນກໍຈະແບບມີສະກັນທຸກຄົນໃດ໋ ສະໄວ້ກິນປານະ. ໄດ້ຢູ່ຕິ ໄດ້ຢູ່. ໂອ້ ມັນຕື້ນ ມັນຕື້ນ ມັນຕື້ນ. ຄືຊິບໍ່ຊົງເນາະ ໄອ້ນາຍ. ຈັ່ງຫວະ ມີຢູ່ ແຕ່ມັນຊິມີບໍ່ເບິດ ມັນຊິມີຫຼາຍປານໃດ ເພາະວ່າເຂົາມາລັກຊອດກິນເບິດແລ້ວບໍ່ຈັກ. ຈັກວ່າແມ່ນບໍ່ຈັກ ບໍ່ມີນາ ບໍ່ດີດບໍ່ດອງ ເພິ່ນບໍ່ຢູ່. ພໍ່ເຮົາຕຸ້ນເຮົາໄດ້ນະ. ບໍ່ ແກະໄດ້ບໍ່? ເບິ່ງກ່ອນ ມັນເບິດແຮແລ້ວແມ່ ນອນກວບລົງແລ້ວນະ. ເອີຍ ເສື້ອໝູສີຂາວມັນກະແຫຼດຢູ່ເນາະ. ນັ່ງກໍໄດ້ ນັ່ງກໍໄດ້ ນັ່ງລົງ. ນັ່ງກະດາກຈຸ້ມໄວ້. ບໍ່ເປັນຕາໄດ້ກິນດອກພີ່ນ້ອງເອີຍ. ມາຫາປາບໍ່ປຽກນ້ຳ ເຮັດແນວໃດຊິໄດ້ກິນ ບໍ່ແມ່ນສັງທອງເດ້ ວ່າຊິເອົາອັນເຂົ້າຕິດດັງ. ບໍ່ຄືບໍ່ ເອົາ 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 ເຮີ້ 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 ເອີ ມັນອັນນັ້ນຢູ່ ມັນກັນນ້ຳຢູ່. ກະຖອດລະເບີ ເອົາສິ້ນເຊັດເດ້ ເອີ ເຊັດສິ້ນເອົາ. ເຫດບໍ່ຄາດຄິດກໍເກີດຂຶ້ນ ໂທລະສັບນ້ອງພັດສະລາຕົກນ້ຳ. ບໍ່ຄິດວ່າຊິເປັນໄປໄດ້ ຮຽບຮ້ອຍ ຕາຍຊາກໝາກ. ຕາຍ ລະດັບໂທລະສັບເຮົານີ້ ເບື່ອ. ວ່າແລ້ວນະ ມັນໄກພຸ້ນເນາະ. ແມ່ນບໍ່? ບໍ່ຊົງແທ້ເດ້ພີ່ນ້ອງເອີຍ ສາວລາວນີ້ ເຮັດໄດ້ຂີ້ຕົມຊິອອກວັນນີ້ ອີແມ່ຂ້ອຍ ຄັນບໍ່ຮື້ຕີນແຮກ່ອນ. ເຮັດໄດ້ກໍ ບໍ່ຮື້ຕີນແຮກ່ອນ. ຖາມຜູ້ບ່າວເດີ. ລາກອີກ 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 ລາກອີກລູກ ລາກອີກ ເອີ. ພໍແລ້ວ ຕົ້ມຈົນມັນດັງ. ອ້າຍເຊື່ອວ່າ FC ອ້າຍທຸກຄົນຢາກໃຫ້ເຈົ້າລ້າງແຮຢູ່ເບິດມື້. ໄປ ດຽວອ້າຍຊິຈັດການໃຫ້ໃໝ່ບາດນີ້ ຈັ່ງໃດກໍໄດ້ແນ່ນອນ. ອ້າຍຊິຕັ້ງໃຈ ອ້າຍຊິປິດກ້ອງຊະກ່ອນບາດນີ້. ໂອເຄ. ລອງ ເອົາຊີ້ເດີ ຄັນບາດນີ້ບໍ່ໄດ້ ເຮົາປ່ຽນແຜນ ມີແຜນສຳລອງຢູ່ ຄຸຍກັນກັບນ້ອງນາຍແລ້ວ ມີແຜນສຳລອງ ດຽວໄປລັກໄກ່ພໍ່ເພິ່ນ. ຄັນໄດ້ຫອຍເຕະເລີຍໄອ້ນາເອີຍ. ຮະ? ຄັນໄດ້ຫອຍເຕະເລີຍ. ຄັນແມ່ນໄດ້ແມ່ນບໍ່? ເອີ ບໍ່ຕ້ອງຢຽບແຮເດີ ຂີ້ຄ້ານດຶງ. ໂອ້ຍ ກຳລັງໃຈເລີຍຄ່ະ. ມັນເປັນຍ້ອນແບບນີ້ມາຈາກເນາະ ປາບໍ່ຖືກເນາະ. ຕື່ນເຮົາ ເອົາເໜັບໃສ່ຂອງເຈົ້າ ແມ່ນເໜັບໃສ່ຂອງອ້າຍ. ກໍໄດ້ເຈົ້າຈັບໄປເນາະ. ຢ່າຢຽບໄດ໋ ຄ້ານດຶງ ຢ່າຢຽບເດີ ຄ້ານດຶງ. ໂອ້ ໂອ້ຍ ໄປ ໄປ ກັບປະເທດເດີບັດນີ້ນະ. ເມືອກໍໄດ້ນາຍ ເມືອກໍເດີ ບາຍບາຍ. ຖືແຮຢູ່ຜູ້ດຽວຫັ້ນແຫຼ້ວ. ນີ້ຜົນງານ ຜົນງານບ່າວນາຍ. ກິນເບິດຢູ່ບໍ່ນາຍ? ເຮົາເອົາທັງກົ້ນມັນ. ລ້ຽງລູກລ້ຽງເມຍກໍບໍ່ກຸ້ມເນາະ. ເຮົາແພງເຈົ້າກິນເບິດໂລດຕົວດຽວນະ. ເຮົາບໍ່ແພງໃຜ ເຮົາແພງມັນ ປ່ອຍມັນ. ມັນຊິບໍ່ຕາຍຕິ. ເຫັນແຕ່ວ່າເຮົາຊິ ເຮົາໃຈບຸນສຸນທານຢູ່ໃດ໋. ທຸກຄົນເອີຍ ບໍ່ໄດ້ໄປສັງຊ້ຳ. ໄອ້ນາຍ ຂ້ອຍຊິຂໍຈົບຄລິບໄວ້ສ່ຳນີ້ເດີ EP ນີ້ເດີ. ຈົບເລີຍ ຈົບເລີຍ. ດຽວອັນໄປລັກໄກ່ກັບໄປຕໍ່ EP ໜ້າ ເພາະວ່າຂ້ອຍລົງຄລິບຍາວບໍ່ໄດ້ເດ້ທຸກຄົນ. ສະແດງວ່າຊື່ຄລິບນີ້ເນາະ. ແມ່ນ ປາຕື່ນ ບ່າວໄທເສື້ອເຫຼືອງຊົງຂຽວ. ຂໍຕົວລາໄປກ່ອນເດີ ຖ້າຊຸເຈົ້າຖ້າໄປຕິດຕາມ EP ລັກໄກ່. ສະບາຍດີ ສະຫວັດດີຈ້າ ບາຍບາຍ.